ກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ສະມາຊິກພັກ ແລະ ພະນັກງານຫຼັກແຫຼ່ງພາຍໃນພະແນກການເງິນນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 30 ມິຖຸນາ 2026 ທີ່ສະໂມສອນພະແນກດັ່ງກ່າວ ໂດຍການເປັນປະທານຂອງທ່ານ ວຽງສາລີ ອິນທະພົມ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ມີຄະນະພັກຮາກຖານພະແນກ, ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກພັກ ແລະ ພະນັກງານລັດຖະກອນພາຍໃນພະແນກເຂົ້າຮ່ວມ. ກອງປະຊຸມຄັ້ງນີ້ ທ່ານ ວຽງສາລີ ອິນທະພົມ ໄດ້ເຜີຍແຜ່ເອກະສານຄຳສັ່ງເລກທີ 02/ຄລສພ ລົງວັນທີ 30 ມັງກອນ 2026 ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ຈາກນັ້ນ ໃນກອງປະຊຸມຍັງໄດ້ນຳເອົາເນື້ອໃນຫຼາຍເອກະສານສຳຄັນຂອງພັກມາເຜີຍແຜ່ໃຫ້ສະມາຊິກພັກ ແລະ ພະນັກງານຫຼັກແຫຼ່ງພາຍໃນພະແນກການເງິນນະຄອນຫຼວງວຽງຈັນໄດ້ຮັບຮູ້ ແລະ ເຂົ້າໃຈ ເພື່ອເປັນແນວທາງໃນການນຳໄປຈັດຕັ້ງປະຕິບັດຢູ່ຂົງເຂດວຽກງານຂອງຕົນຮັບຜິດຊອບໃຫ້ມີຜົນສຳເລັດເປັນກ້າວໆ ນັບແຕ່ນີ້ຫາປີ 2030 ເປັນຕົ້ນ ໂຄງການການເມືອງຂອງພັກສະບັບທີ 3, ມະຕິ 04/ກມສພ ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ຂອງນະຄອນຫຼວງວຽງຈັນ ແລະ ເອກະສານອື່ນໆທີ່ກ່ຽວຂ້ອງຕິດພັນກັບມະຕິກອງປະຊຸມໃຫຍ່ຂອງພັກ ແລະ ຂອງນະຄອນຫຼວງວຽງຈັນ.